ຕັດຟືນບໍ່ແມ່ເຖົ້າ? ແມ່ເຖົ້າ ແມ່ເຖົ້າບໍ່ໄດ້ມາບໍ່ແອນນາ? ເຈົ້າມາກັບໃຜ? ມາຜູ້ດຽວ. ໄດ້ຈັກລຳລະ? ເບິ່ງ ອ້າຍຊິຂົນອອກໃຫ້. ແມ່ນບໍ່ທາງໜ້ານີ້ກະ? ມາຂົນຟືນຊ່ອຍ ຂົນຟືນຊ່ອຍສາວແອນນາ ແມ່ເຖົ້າເພິ່ນຢູ່ເຮືອນ ລົມແຮງ. ເຂົ້າໄປຫາສາວແອນນາເລີຍ. ເອີ ຕຸ່ນກໍມາບໍ່? ພໍຢູ່ໃນບັດແຮງລົມເນາະ. ອຶບ ອຶບ ເອົາໄປແຊມບໍ່ແອນນາ? ສະບາຍດີນ້ອງຕຸ່ນ. ນີ້ ເອົາອອກກ່ອນແມ. ເບິ່ງ ອ້າຍຊິພັນໃຫ້. ບໍ່ ອັນນີ້ເອົາບໍ່? ໂອ້ ແມ່ເຖົ້າຢູ່ເຮືອນບໍ່? ໜາວເດ້ ເມື່ອຍບໍ່ໃຫ້ມາ. ໜາວ. ລົມແຮງ. ເອົາຈັກລໍ້? ລໍ້ດຽວ. ລໍ້ດຽວນີ້. ນ້ອງຕຸ່ນ. ໂຄມເດ້ ບໍ່ສາກໄປບໍ່ໂຄມນະ? ບໍ່ສາກດອກ ເຮົາກໍສາກເມື່ອວານ. ແຖວນີ້ຊຸ່ມເນາະ ແອນນາເນາະ. ມັນຄືມີໜໍ່ໄມ້. ເບິດບໍ່ ໄຮ່ນານີ້? ເອົາເບິດກໍເອົາໂລດ ເອົາໂລດ. ນ້ອຍນີ້ແນ່ ເອົາເບິດເນາະ. ເອີ ເອົາເບິດ. ລຸງຈຸນມັນມາຊ່ອຍແມ່. ເອົານີ້ກ່ອນ ໃຫ້ວາງນີ້ ກົດຂຶ້ນ. ແມ່ນ. ພໍລະ ພໍເທົ່ານັ້ນແຫຼະ ພໍລະ. ຈັບກ້ອງເລີຍ. ຊິມາຂົນພື້ນຊ່ອຍກັບນ້ອງຕຸນ ເພິ່ນກໍພາກັນຍູ້ມາສອງແມ່ລູກ. ເພິ່ນຕັດຢູ່ໃກ້ໆລຸ່ມເຮືອນບ່າວຈະໝ່ຳໄປໜ້ອຍໜຶ່ງ. ໃກ້ຊິຮອດເຮືອນແລ້ວ ບໍ່ຮູ້ວ່າເພິ່ນຊິແຊມເລີຍບໍ່ ຫຼືວ່າມື້ແລງ. ໝ່ຳກໍຊິຂົນຊ່ອຍນ້ອງເພິ່ນໜ້ອຍໜຶ່ງ. ໂອ້ ໄກ່ມີເຖົ້າ. ໄປ ຍູ້ໄປ ຂົນຊ່ອຍ ຍູ້ໄປທາງນັ້ນບໍ່? ມາຮອດ. ໝົດແລ້ວ. ແລງຢູ່ບໍ່? ແລງ ຫຼືວ່າຕອນບ່າຍ? ຕອນບ່າຍພຸ້ນ. ພໍດີບໍ່ ລໍ້ໜຶ່ງນີ້? ພໍກໍເອົາໄປຕັດອີກ. ນ້ອງຕຸນຈັບກ້ອງ. ມັນກຳລັງອອກໄປວຽກ ບໍ່ໄດ້ເອົາຂາຕັ້ງກ້ອງມາ. ຫາກໍໄປຕັດບໍ່ນີ້ ໄດ້ຫຼາຍເຕີບເນາະ ໄປ ຫຼາຍ. ຈັກລົດ ຈັກລົດໄຖລະ? ສີ່ລົດໄຖບໍ່? ເອົາ ໄປ ພັກຜ່ອນ. ໄປ ຢູ່ເມືອ ຢູ່ລັດຂຶ້ນນີ້ແລ້ວແຫຼະ. ຖ້າເດ້ ມັນກ່ຽວລໍ້ເດ້. ໄປຮອດບໍ່ບອກຮອດປ້າເລີຍ ສູນຫາຍໄປເລີຍວ່າ. ປ້ານາງເພິ່ນຮີດກະສອບຖ່ານ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ສາວແອນນາແດ່ເດີ ນ້ອງຕຸນ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ມາຮອດນີ້ຝາກພໍ່ໆແມ່ໆກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ. ສະບາຍດີເດີນ້ອງຕຸນ. ໂດຍ ສະບາຍດີນ້ອງແອນນາ. ພັກຜ່ອນບັດນີ້ ຄົບແລ້ວ ມີແຕ່ຕອນບ່າຍເພິ່ນຈະແຊມ ແຊມແລ້ວກໍໄປເອົາເຟືອງລໍ້ໜຶ່ງ ດຽວຈະບອກບ່າວຕຶງໃຫ້ດອກ ຂໍລໍ້ໜຶ່ງມາປົກຫຼັງ.